ສະບາຍດີ ມື້ນີ້ກໍຊິໄດ້ມາເລາະເບິ່ງເຄື່ອງອີເລັກໂທຣນິກຢູ່ Best Buy ກ່ອນນະ. ອັນນີ້ແມ່ນຮ້ານຂາຍເຄື່ອງອີເລັກໂທຣນິກ ຊື່ຮ້ານຂາຍເຄື່ອງວ່າ Best Buy ໃນ Best Buy ເຂົ້າໄປໃນພຸ້ນ ລອງເບິ່ງວ່າມີຫຍັງແດ່ນີ້ ໄປເລາະເບິ່ງເຄື່ອງທາງໃນເບິ່ງດູ ໄປເລາະເບິ່ງທີວີ ພວກສະມາດທີວີຫັ້ນນະ. ເພິ່ນວ່າມັນມີການອອນເຊວວ່າຊັ້ນ ມື້ນີ້ຫັ້ນນະ ໄປເບິ່ງກ່ອນນີ້ ຫຼາຍຄົນກໍຊື້ແລ້ວຫັ້ນນະເດ້ ເພິ່ນແມ່ນໝົດແຫຼະເດີ. ອັນນີ້ມັນແມ່ນໝ່ອງລານຈອດລົດ ອັນນີ້ ຖ່າຍລອບໆໃຫ້ເບິ່ງຫັ້ນນະ. ເປັນຮ້ານໃຫຍ່ເດ້ Best Buy ນີ້ ເປັນຮ້ານຂາຍເຄື່ອງອີເລັກໂທຣນິກໃຫຍ່ເດ້ ມີໝົດທຸກຢ່າງຢູ່ນີ້ໝົດ ບໍ່ວ່າຈະເປັນໂທລະສັບ ເປັນທີວີ ຕູ້ເຢັນ ທຸກຢ່າງ ກ່ຽວກັບເຄື່ອງໄຟຟ້າ. ຈະເຂົ້າໄປທາງໃນເບິ່ງກ່ອນບາດນີ້. ຕອນນີ້ກໍມາຢູ່ໝ່ອງຂາຍທີວີແລ້ວນີ້ ໝ່ອງນີ້ໝ່ອງເພິ່ນຂາຍທີວີນີ້ ມີໝົດທຸກຍີ່ຫໍ້ນີ້ນະ. ໂອ້ ມີຈັກນິ້ວ ຈັກນິ້ວກໍມີໝົດເລີຍນີ້. ໜ້າຈໍຈັກນິ້ວມີໝົດ. ອັນນີ້ມັນ 65 ອິນ 65 inches ນີ້ເດ້. ໄປທາງພຸ້ນແຮງໃຫຍ່ ເບິ່ງດູ ໂຕນີ້ແຮງໃຫຍ່ ໂຕນີ້ 85 85 ອິນ 85 ນິ້ວ ນີ້ 85 ນິ້ວ. ແລ້ວພວກນີ້ຄືຊິສ່ຳກັນບໍ່ພວກນີ້? ພວກນີ້ບໍ່ເຫັນບອກວ່າຈັກນິ້ວ. ໂອ້ ອັນນີ້ກໍບໍ່ຮູ້ຈັກນິ້ວ ມັນມີຕັ້ງ 65 ນິ້ວ 75 ນິ້ວ 85 ນິ້ວ 100 ນິ້ວ. ໂອ້ ໃຫຍ່ເບີເລີເລີຍ. ໄປໄວ້ living room ນີ້ກະ ນັ່ງເບິ່ງນີ້ກະຄັກຢູ່ແລ້ວ. ມາເບິ່ງນີ້ແທ້ 75 ນິ້ວ ພວກນີ້ນະ. ອັນນີ້ແທ້ 75 ນິ້ວ. ອັນນີ້ມັນຢູ່ Best Buy Best Buy ນີ້ກໍແມ່ນເປັນ store ເປັນຮ້ານຂາຍເຄື່ອງອີເລັກໂທຣນິກ ບໍ່ວ່າທີວີ ບໍ່ວ່າຄອມພິວເຕີ ແຄມເມຣາ ກ້ອງຖ່າຍຮູບ ທຸກຢ່າງທີ່ມັນເປັນອີເລັກໂທຣນິກ ກ່ຽວກັບຕູ້ເຢັນ ໄມໂຄຣເວຟ ໂອ້ ມີໝົດລະ. Section ໂຕນີ້ມັນຂອງພວກ ມີແຕ່ພວກທີວີ ພວກໂທລະສັບ. ອັນນີ້ກະ 65 ນິ້ວ ອັນນີ້ນະ ນີ້ 65 ນິ້ວ ນ້ອຍ ແຕ່ວ່າສ່ວນຫຼາຍກະພີ້ແຫຼະ ໂຕຈໍໃຫຍ່ອະ ຈໍໃຫຍ່ນີ້ມັນຢູ່ພີ້ໝົດ. ນະ ເບິ່ງແມ ຍາວໄປຮອດພຸ້ນ ເພິ່ນຂາຍ ແມ່ນແຕ່ທີວີ ແມ່ນແຕ່ອັນນ່າ ນີ້ ທີວີນີ້ ມານີ້ກະຍີ່ຫໍ້ໜຶ່ງຕ່າງຫາກ. ອັນນີ້ຍີ່ຫໍ້ນີ້ມັນຍີ່ຫໍ້ອັນນ່າ LG. ທຸກຍີ່ຫໍ້ມັນກະຄົມຊັດໝົດດອກ ບໍ່ວ່າພາບ ສຽງ ເຫັນໄໝ? ອັນນີ້ກະ 83 ນິ້ວ 83 ນິ້ວ ຍີ່ຫໍ້ LG LG ເຫັນໄໝ? 83 ນິ້ວ ໂອ້ ສຽງຄົມຊັດດີຂະໜາດ. ມາທາງນີ້ກະ 55 ນິ້ວ ນ້ອຍລົງໄປໜ້ອຍໜຶ່ງ. 55 ນິ້ວພໍດີງາມ 55 ນິ້ວນີ້ບໍ່ໃຫຍ່ບໍ່ນ້ອຍ ຍີ່ຫໍ້ LG ຕົວນີ້ກໍເດ້ ຍີ່ຫໍ້ LG. ມີຫຼາກຫຼາຍ ແມ່ນໝົດລະແຖວນັ້ນ. ອັນນີ້ກໍຍີ່ຫໍ້ໜຶ່ງຕ່າງຫາກ ອັນນີ້ TCL. ອໍ ອັນນັ້ນກໍຈໍໃຫຍ່ເບີເລີເລີຍຕົວນັ້ນ. ເຂົ້າມາໃນນີ້ລະຈັກຊິເອົາຕົວໃດ ຕົວໃດກໍຄັກໆໝົດເວີຍ ເລືອກຍາກ ຕັດສິນໃຈຍາກ ເຫັນໄໝ? ເລືອກຍາກ. ໂອ້ ກຳລັງມາແຮງເດ້ນີ້ນະ ບານໂລກ ຟຸດບານໂລກນີ້ກຳລັງມາແຮງຕອນນີ້. ເບິ່ງດູ ເບິ່ງໄຮໄລ້ນີ້ກ່ອນ. ໂອ້ ນັ້ນ ຮຽບຮ້ອຍ ຍິງປະຕູລົງໄປ ໄດ້ແລ້ວ. ໂອ້ຍ ກອງເຊຍ. ແມ່ນແຕ່ຮູບເນາະ. ໂອ້ ໂຕນີ້ມັນຈໍໃຫຍ່ກວ່າໝູ່ໂຕນີ້. ເນຍ ຍີ່ຫໍ້ແຊມຊັງນີ້ກະຄົມຊັດ ຊັດເຈນດີ. ພວກນີ້ມັນພວກແຊມຊັງໝົດລະ ຍີ່ຫໍ້ນີ້ ງາມ. ມາໝ່ອງນີ້ມັນຍີ່ຫໍ້ໂຊນີ ຍີ່ຫໍ້ໂຊນີນີ້ກະຄົມຊັດດີ. ສີນີ້ກະ ໂອ້ ແຈ້ງດີເວີຍ. ເບິ່ງຄັກ ເບິ່ງໃກ້ໆແລ້ວ ຄືເຮົາໄປນັ່ງເບິ່ງຢູ່ສະໜາມພຸ້ນເລີຍ ລົງເດີ່ນພຸ້ນເລີຍເດ້ນີ້. ມາທາງນີ້ ຍີ່ຫໍ້ໂຊນີ. ບັດນີ້ໂຕນີ້ແຫຼະໂຕໃຫຍ່ທີ່ສຸດນີ້ນະ ຍີ່ຫໍ້ໄຮເຊັນ ຍີ່ຫໍ້ມັນຍີ່ຫໍ້ໄຮເຊັນ. ໄຮເຊັນນີ້ ໂຕນີ້ນີ້ຈະແມ່ນຢູ່ 136 inches 136 ນີ້ລະ. ເນຍ ໂຕນີ້ນີ້ມັນ 136 ນິ້ວ. ບິ່ງແມ່ ໃຫຍ່ເບີ 136 ນິ້ວ. ຕົວໃຫຍ່ແທ້ໃຫຍ່ວ່ານີ້ນະ. ຍີ່ຫໍ້ເພິ່ນ ຍີ່ຫໍ້ຕົວນີ້ Hisense. ໃຫຍ່ແທ້ໃຫຍ່ວ່າ 136 ນິ້ວ. ປາດທິໂທ້ ໃຫຍ່ເບີເລີເບີລາ. ປານເອົາມາເຮັດຝາເຮືອນກໍໄດ້ບັດນີ້. ກັບມາຕົງນີ້ນີ້ເບິ່ງແມ ເພິ່ນມາຕົກແຕ່ງເຮັດເປັນ ເພິ່ນວ່າ home theater ມີ projector ພ້ອມໄດ໋ນີ້ເດ້ projector ຄົບຊຸດຢູ່ນີ້ພຸ້ນ ພຸ້ນນະ. ມັນງ່າຍ. ຮວມຢູ່ໃນໝົດ. ຄຳວ່າ home theater ນີ້ບໍ່ຕ້ອງໄປເບິ່ງໜັງຢູ່ອັນນ່າ ໂຮງໜັງແລ້ວ, ນັ່ງຢູ່ໃນເຮືອນກໍໄດ້ນີ້ນະ. ສຽງກໍປານຢູ່ໂຮງໜັງພຸ້ນແຫຼ້ວ ຕ່ອມໆ ສຽງ. ນີ້ ຢູ່ນີ້ຄົບເບິດນີ້ນະ. ຢາກຮູ້ລາຄາກໍນັ້ນແຫຼະ 2499 ສ່ຳກັບ 2500 ເປັນ home theater ຄົບຊຸດຢູ່ນີ້ໝົດ ມີ projector ໃຫ້ພ້ອມ. ໂອ້ ອອນຊອນແຕ່ຈໍໂຕນີ້ນີ້ແຫຼະພຸ້ນ. ເທີ ຜູ້ມັກກິລານີ້ແຮ່ງຄັກ ນັ່ງເບິ່ງນີ້ປານລົງ ປານໄປນັ່ງຢູ່ສະເຕດຽມພຸ້ນແຫຼ້ວ ໄປນັ່ງຢູ່ອັນນ່າ ໂອ້ ໃຫຍ່ເບີເລີເບີລາ ເຕັມຈໍເລີຍ. ປານເຂົ້າໄປນັ່ງຢູ່ເດີ່ນກິລາພຸ້ນແລ້ວນີ້ ສຸດຍອດ ສຸດຍອດຄວາມໃຫຍ່. ຖາມພວກຂາຍນີ້ເຂົາວ່າ ຍີ່ຫໍ້ນີ້ມາຈາກປະເທດຈີນ Hisense ມາຈາກປະເທດຈີນ. ນອກຈາກໂຕນີ້ແລ້ວຍັງມີໂຕນ້ອຍກວ່ານີ້ອີກ. ຄຳວ່ານ້ອຍແລ້ວໄດ໋ນີ້ ບັກໃຫຍ່ເບີເລີນີ້. ໂອ້ ອັນນີ້ກໍແມ່ນ 100 ນິ້ວ ອັນນີ້ເດ້ 100 ນິ້ວ. ຍີ່ຫໍ້ຫຍັງອັນນີ້? ຍີ່ຫໍ້ Bravia ຫວາ? ຊິແມ່ນ Bravia. 100 ນິ້ວກໍປູ້ພຸ້ນ ມາຢືນຢູ່ທາງໜ້າຈົນວ່າຕາມົວໝົດແລ້ວ ມາເບິ່ງໃກ້ຫຼາຍ ຕ້ອງມາໄດ້ເບິ່ງໄກໆ ນິດໜຶ່ງ.